ໃນກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກດ່ານສາກົນຂົວມິດຕະພາບແຫ່ງທີ 1 ນະຄອນຫຼວງວຽງຈັນ ໄດ້ລາຍງານແຜນພັດທະນາໃນ 5 ປີຕໍ່ໜ້າ, ເຊິ່ງຈະຕັ້ງໜ້າປັບປຸງລະບົບການບໍລິການ, ບໍລິຫານຄຸ້ມຄອງ ແລະ ປະສານສົມທົບ ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ, ກະກຽມຄວາມພ້ອມໃນການຫັນເປັນຫົວໜ່ວຍວິຊາການກຸ້ມຕົນເອງທາງດ້ານການເງິນບາງຂະແໜງການ, ຊຸກຍູ້ສົ່ງເສີມ ແລະ ຄຸ້ມຄອງຜູ້ປະກອບການຫົວໜ່ວຍທຸລະກິດພາຍໃນດ່ານໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການ, ຄຸ້ມຄອງແຜນການ ແລະ ນຳໃຊ້ງົບປະມານຂອງລັດໃຫ້ຫັນເປັນທັນສະໄໝ, ສະດວກວ່ອງໄວ, ໂປ່ງໃສ, ສາມາດກວດສອບໄດ້. ຄຸ້ມຄອງການຈັດຕັ້ງປະຕິບັດແຜນງົບປະມານໂຄງການລົງທຶນຂອງລັດໃຫ້ຖືກຕ້ອງຕາມລະບຽບ ແລະ ຕິດຕາມການຊຳລະໜີ້ສິນຂອງໂຄງການທີ່ນອນໃນແຜນແບ່ງປັນງົບປະມານບ່ວງໂຄງການລົງທຶນຂອງລັດ ແລະ ບ່ວງເງິນເກີນແຜນຕ່າງໆ ທີ່ໄດ້ຮັບຈາກທາງຂັ້ນເທິງ. ຄຸ້ມຄອງລາຍຮັບ ແລະ ລາຍຈ່າຍຕາມການອະນຸມັດຈາກທາງຂັ້ນເທິງ ແລະ ປະຕິບັດຕາມລະບຽບວິໄນການເງິນວາງອອກຢ່າງເຂັ້ມງວດ. ສ້າງຂີດຄວາມເຂັ້ມແຂງວຽກຈັດຕັ້ງພະນັກງານ, ວຽກງານຄົ້ນຄວ້າສັງລວມ, ວຽກວິຊາການເຕັກນິກ ແລະ ວຽກງານອື່ນໆ ເພື່ອເຮັດໃຫ້ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່. ຕິດຕາມກວດກາ ແລະ ອຳນວຍຄວາມສະດວກໃຫ້ແກ່ຜູ້ໂດຍສານ, ພາຫະນະເຂົ້າອອກເມືອງໃຫ້ຖືກຕ້ອງຕາມລະບຽບກົດໝາຍ. ຕິດຕາມ ແລະ ກວດກາສິນຄ້າທົ່ວໄປ, ສິນຄ້າບໍ່ຖືກຕ້ອງ ແລະ ສິນຄ້າຜິດກົດໝາຍໃຫ້ເຂັ້ມແຂງ, ເຂັ້ມງວດ ແລະ ເດັດຂາດກວ່າເກົ່າ. ປັບປຸງລະບົບແບບແຜນວິທີເຮັດວຽກ, ຂອດການບໍລິການ, ຄຸ້ມຄອງ ແລະ ຂອດປະສານສົມທົບ ໃຫ້ຫັນເຂົ້າສູ່ຄວາມທັນສະໄໝຢ່າງເປັນລະບົບຄົບຊຸດ, ມີປະສິດທິພາບສູງຂຶ້ນກວ່າເກົ່າ, ເປັນເຈົ້າການເຮັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ມີຄວາມຮັບປະກັນທາງດ້ານຄວາມສະຫງົບ ແລະ ຄວາມປອດໄພພາຍໃນດ່ານໂດຍພື້ນຖານ. ພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ, ເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບເອເລັກໂທນິກ, ຜ່ານລະບົບເອເລັກໂທນິກທະນາຄານທີ່ໃຫ້ຄວາມຊັດເຈນ, ສະດວກສະບາຍ, ວ່ອງໄວ ແລະ ທັນເວລາ. ສ້າງກົນໄກຮ່ວມມື, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນລະຫວ່າງລັດຖະການພາສີ ແລະ ພາກທຸລະກິດໃຫ້ເປັນປົກກະຕິ. ສືບຕໍ່ກວດກາສິນຄ້າພືດ ແລະ ຜະລິດຕະພັນພືດນຳເຂົ້າ, ສົ່ງອອກ ແລະ ສືບຕໍ່ວິໄຈແມງໄມ້, ສັດ ແລະ ຜະລິດຕະພັນພືດ. ສືບຕໍ່ກວດກາ, ເກັບຕົວຢ່າງ ແລະ ຈັດຕັ້ງໂຄສະນາເຜີຍແຜ່ກົດໝາຍ, ດຳລັດ, ຄຳສັ່ງ, ຂໍ້ຕົກລົງ, ຄຳແນະນຳ ແລະ ແຈ້ງການຕ່າງໆ ທີ່ກ່ຽວກັບລະບຽບການ ແລະ ຫຼັກການດ້ານວິຊາການທີ່ກ່ຽວຂ້ອງກັບການຄຸ້ມຄອງການເຄື່ອນຍ້າຍສັດ, ສັດນ້ຳ ແລະ ຜະລິດຕະພັນສິນຄ້າກ່ຽວກັບສັດ ແລະ ການປະມົງໃຫ້ແກ່ບໍລິສັດ, ຜູ້ປະກອບການຄ້າຂາຍສັດເຂົ້າໃຈ ແລະ ປະຕິບັດເວລາການນຳເຂົ້າ, ສົ່ງອອກ ແລະ ຂົນສົ່ງແບບຜ່ານເນາະ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ເພິ່ນກໍໄດ້ຈັດຕັ້ງເປັນກອງປະຊຸມຄັ້ງທີ 2 ຂຶ້ນ ເພື່ອທີ່ຈະຕັ້ງເປົ້າໝາຍໃນການພັດທະນາລະບົບການແຈ້ງພາສີຜ່ານປະຕູດຽວແຫ່ງຊາດ ເພື່ອເຊື່ອມໂຍງຂໍ້ມູນກັບຂະແໜງການທີ່ກ່ຽວຂ້ອງແບບເອເລັກໂທນິກ ໂດຍຜ່ານລະບົບທະນາຄານເອເລັກໂທນິກໃຫ້ມີຄວາມຊັດເຈນ, ສະດວກສະບາຍ, ວ່ອງໄວ ແລະ ກໍສາມາດກວດສອບໄດ້ ທ່ານຜູ້ຊົມ. ໃນຄ່ຳວັນທີ 17 ກໍລະກົດ 2026 ນີ້, ທາງເຈົ້າໜ້າທີ່ ປກສ ແຂວງຫຼວງນ້ຳທາ ໄດ້ສົມທົບກັບທາງເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ສປປ ລາວ ໄດ້ມອບຜູ້ຖືກຫາສັນຊາດໄທ ທີ່ໄດ້ເຄື່ອນໄຫວກະທຳຜິດກົດໝາຍ ຢູ່ທີ່ຫຼວງນ້ຳທາ ຈຳນວນ 22 ຄົນ, ເປັນຍິງ 13 ຄົນ ໃຫ້ແກ່ເຈົ້າໜ້າທີ່ຕຳຫຼວດແຫ່ງລາຊະອານາຈັກໄທ ຢູ່ທີ່ຂົວມິດຕະພາບແຫ່ງທີ 4 ສປປ ລາວ ແລະ ແຂວງຊຽງຮາຍ ປະເທດໄທ. ຜູ້ຖືກຫາຈຳນວນດັ່ງກ່າວນີ້ແມ່ນຖືກຫາຄະດີສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ຮູ້ຈັກກັນດີກໍຄືແກ້ງສະແກມເມີ. ການມອບຮັບຜູ້ຖືກຫາໃນຄັ້ງນີ້ແມ່ນໄດ້ປະຕິບັດຕາມທິດຊີ້ນຳຂອງທາງຂັ້ນເທິງ, ກໍຄືການຮ່ວມມືລະຫວ່າງເຈົ້າໜ້າທີ່ປ້ອງກັນຄວາມສະຫງົບ ສປປ ລາວ ແລະ ເຈົ້າໜ້າທີ່ຝ່າຍໄທ ໃນການສະກັດກັ້ນ ແລະ ຕ້ານອາຊະຍາກຳຂ້າມຊາດ, ໂດຍສະເພາະແມ່ນບັນຫາສໍ້ໂກງຊັບທາງໂທລະຄົມ ແລະ ການສື່ສານ, ການລັກລອບເຂົ້າເມືອງໂດຍບໍ່ຖືກຕ້ອງ ທີ່ສ້າງຄວາມບໍ່ສະຫງົບໃຫ້ແກ່ສັງຄົມນັ້ນເອງ. ພ້ອມກັນ. ໃນໂອກາດດັ່ງກ່າວນີ້, ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຢ້ຽມຢາມ ແລະ ເຮັດວຽກນຳສະມາຄົມແມ່ຍິງກຳປູເຈຍເພື່ອສັນຕິພາບ ແລະ ການພັດທະນາ. ທັງສອງຝ່າຍໄດ້ເຊັນບົດບັນທຶກຄວາມເຂົ້າໃຈ ເພື່ອເສີມສ້າງສາຍພົວພັນທີ່ເປັນມູນເຊື້ອຂອງແມ່ຍິງທັງສອງຊາດ ແລະ ສືບຕໍ່ຮ່ວມມືວຽກງານພັດທະນາຂອງແມ່ຍິງ, ໂດຍສະເພາະການແລກປ່ຽນ ແລະ ເຜີຍແຜ່ຂໍ້ມູນຂ່າວສານ, ການແລກປ່ຽນຄະນະຜູ້ແທນ, ການເຂົ້າເຖິງການສຶກສາ, ການຮ່ວມມືສາກົນ. ສະເພາະການແລກປ່ຽນຄະນະຜູ້ແທນໄດ້ລະບຸວ່າ ສອງຝ່າຍຈະຈັດຕັ້ງການພົບປະແລກປ່ຽນຄະນະການນຳຂັ້ນສູງລະຫວ່າງສອງປະເທດໃນທຸກໆ 2 ປີ. ການແລກປ່ຽນນີ້ເພື່ອຕີລາຄາຜົນການຈັດຕັ້ງປະຕິບັດບົດບັນທຶກຄວາມເຂົ້າໃຈ, ປຶກສາຫາລື ແລະ ແລກປ່ຽນປະສົບການ, ຂໍ້ມູນຂ່າວສານ ແລະ ຄວາມຮູ້ດ້ານຕ່າງໆ. ສອງຝ່າຍຈະໃຫ້ການຊີ້ນຳ ແລະ ສະໜັບສະໜູນສະຫະພັນແມ່ຍິງທຸກຂັ້ນ, ໂດຍສະເພາະແມ່ນຢູ່ໃນບັນດາແຂວງທີ່ມີຊາຍແດນຕິດຈອດກັນ, ເພື່ອສ້າງຄວາມສະດວກໃຫ້ແກ່ການແລກປ່ຽນລະຫວ່າງຄະນະຜູ້ແທນຂັ້ນທ້ອງຖິ່ນທັງສອງຝ່າຍ. ພ້ອມດຽວກັນນັ້ນຍັງຈະໄດ້ສຸມໃສ່ສະກັດກັ້ນຕ້ານອາຊະຍາກຳ ຢ່າງເຊັ່ນ ການຄ້າແມ່ຍິງ ແລະ ເດັກນ້ອຍ, ການຄ້າຢາເສບຕິດ ແລະ ອາຊະຍາກຳອື່ນໆໃນສັງຄົມ. ບັນດາຂໍ້ລິເລີ່ມເຫຼົ່ານີ້ຍັງເປັນການສົ່ງເສີມການພັດທະນາເຂດຊາຍແດນ, ສັນຕິພາບ, ມິດຕະພາບ ແລະ ການຮ່ວມມື ແລະ ການພັດທະນາໂດຍລວມ. ລົງນາມບົດບັນທຶກໂດຍ ສົມເດັດ ກິດຕິສັງ ກາຮາບິນດິດ ມຽນສຳອານ ປະທານສະມາຄົມແມ່ຍິງກຳປູເຈຍເພື່ອສັນຕິພາບ ແລະ ການພັດທະນາ ແລະ ທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ຢູ່ທີ່ພະນົມເປັນ ລາຊະອານາຈັກກຳປູເຈຍ ໃນຄັ້ງວັນທີ 22 ກໍລະກົດ 2026 ທີ່ຜ່ານມາ, ທ່ານຜູ້ຊົມ. ກໍລະກົດ 2026 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ໃຫ້ການຕ້ອນຮັບທ່ານ ດິງ ລິນຫຼົງ ປະທານບໍລິສັດກຸ້ຍໂຈ ຊື່ ທຽນຮາວ ກຣຸບ ຈຳກັດ ພ້ອມກັບຄະນະ ໃນໂອກາດເດີນທາງຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຫຼວງວຽງຈັນ. ເຊິ່ງໃນໂອກາດນີ້ ທ່ານນາງ ວິໄລວອນ ຈັນທະລາຕີ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງໃຫ້ຮູ້ເຖິງສະພາບການພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນໃນໄລຍະທີ່ຜ່ານມາ, ໂດຍສະເພາະທ່າແຮງໃນການດຶງດູດການລົງທຶນຈາກຕ່າງປະເທດ, ການພັດທະນາພື້ນຖານໂຄງລ່າງ ແລະ ແຜນພັດທະນາຂະແໜງການຕ່າງໆ ທີ່ເປີດກວ້າງຮັບຮອງເອົານັກລົງທຶນ. ຫຼັງຈາກນັ້ນ, ທ່ານ ດິງ ລິນຫຼົງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ແຈ້ງເຖິງຈຸດປະສົງຂອງການເດີນທາງຢ້ຽມຢາມ ແລະ ເຮັດວຽກຢູ່ທີ່ນະຄອນຫຼວງວຽງຈັນໃນຄັ້ງນີ້. ພ້ອມດຽວກັນກໍໄດ້ລາຍງານໂດຍຫຍໍ້ກ່ຽວກັບແຜນລົງທຶນ ແລະ ແນວທາງການພັດທະນາໂຄງການຕ່າງໆຂອງບໍລິສັດ, ພ້ອມທັງຂໍທິດຊີ້ນຳ ແລະ ການສະໜັບສະໜູນໃນການລົງທຶນໂຄງການຕ່າງໆ ຢູ່ໃນນະຄອນຫຼວງວຽງຈັນ. ພ້ອມດຽວກັນນັ້ນໃນຕອນທ້າຍ, ທ່ານນາງ ວິໄລວອນ ຈັນທະລາຕີ ກໍໄດ້ກ່າວສະແດງຄວາມຍິນດີ ແລະ ຊົມເຊີຍຕໍ່ແຜນການລົງທຶນ ກໍຄືແນວທາງການພັດທະນາໂຄງການຕ່າງໆ ຢູ່ໃນນະຄອນຫຼວງວຽງຈັນ, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດສັງຄົມ, ສ້າງວຽກເຮັດງານທຳໃຫ້ກັບພໍ່ແມ່ປະຊາຊົນ ແລະ ເສີມສ້າງສາຍພົວພັນການຮ່ວມມືລະຫວ່າງສອງປະເທດ ລາວ-ຈີນ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນໄປ. ແລະ ພ້ອມດຽວກັນນີ້, ທ່ານກໍຍັງໄດ້ຢືນຢັນວ່າ ນະຄອນຫຼວງວຽງຈັນພ້ອມທີ່ຈະໃຫ້ການຮ່ວມມື, ອຳນວຍຄວາມສະດວກ ແລະ ສະໜັບສະໜູນບໍລິສັດໃນການດຳເນີນທຸລະກິດຢ່າງເຕັມຮູບແບບ. ສຳລັບພິທີດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 23 ກໍລະກົດ 2026 ໂດຍການເປັນປະທານຂອງທ່ານສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ເຊິ່ງທ່ານກໍໄດ້ເຜີຍແຜ່ກົດລະບຽບຂອງພັກ, ແມ່ນກົດໝາຍພື້ນຖານ, ແມ່ນບ່ອນອີງໃນການຈັດຕັ້ງ ແລະ ເຄື່ອນໄຫວທັງໝົດຂອງພັກ. ມັນແມ່ນການກຳນົດຫຼັກການ, ມາດຕະຖານ, ລະບອບລະບຽບພາຍໃນພັກ ເພື່ອແນໃສ່ຮັບປະກັນຄວາມເປັນເອກະພາບທາງດ້ານແນວຄິດ, ການຈັດຕັ້ງ ແລະ ການກະທຳຂອງທົ່ວພັກ. ເຊິ່ງໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກທີ່ຜ່ານມາ, ໄດ້ມີການຄົ້ນຄວ້າ ແລະ ປັບປຸງບາງເນື້ອໃນຂອງລະບຽບກົດໝາຍ ແລະ ກໍກົດລະບຽບຂອງພັກ ໃຫ້ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່. ແນໃສ່ເພື່ອຍົກສູງສະມັດຖະພາບການນຳພາ ແລະ ລັກສະນະຕໍ່ສູ້ຂອງພັກ, ຮັບປະກັນຄວາມເປັນແບບຢ່າງ, ຄວາມບໍລິສຸດຜຸດຜ່ອງຂອງຖັນແຖວສະມາຊິກພັກ ແລະ ຄວາມປອດໃສເຂັ້ມແຂງໜັກແໜ້ນຂອງການຈັດຕັ້ງພັກທຸກຂັ້ນ. ດັ່ງນັ້ນ, ການຈັດກອງປະຊຸມເຜີຍແຜ່ ແລະ ເຊື່ອມຊຶມໃນຄັ້ງນີ້ ຈຶ່ງມີຄວາມຈຳເປັນພາວະວິໄສ ແລະ ມີຄວາມໝາຍຍຸດທະສາດຢ່າງຍິ່ງ. ມັນບໍ່ພຽງແຕ່ແມ່ນການປະຕິບັດຕາມຄຳແນະນຳຂອງຄະນະຈັດຕັ້ງສູນກາງພັກພຽງເທົ່ານັ້ນ, ແຕ່ຫາກແມ່ນການສ້າງຄວາມເປັນເອກະພາບຢ່າງເດັດຂາດ ໃນການຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບບັນດາເນື້ອໃນຫຼັກການ ແລະ ວິທີການຈັດຕັ້ງປະຕິບັດກົດລະບຽບຂອງພັກໃນສະໄໝທີ 12 ໃຫ້ຖືກຕ້ອງ ແລະ ໄປໃນທິດທາງດຽວກັນໃນທົ່ວພັກ. ເຊິ່ງໃນນີ້ທ່ານສະຫາຍ ອາດສະພັງທອງ ສີພັນດອນ ຍັງໄດ້ຮຽກຮ້ອງ ແລະ ເນັ້ນໃຫ້ແກ່ຜູ້ທີ່ເຂົ້າຮ່ວມ ຈົ່ງຍົກສູງຄວາມຮັບຜິດຊອບການເມືອງ, ສຸມຈິດສຸມໃຈ, ຕັ້ງໜ້າຕິດຕາມ ແລະ ຄົ້ນຄວ້າຮ່ຳຮຽນເອົາເນື້ອໃນຈິດໃຈຂອງກົດລະບຽບພັກ ແລະ ຄຳແນະນຳຂອງຄະນະຈັດຕັ້ງສູນກາງພັກຢ່າງລະອຽດ, ເລິກເຊິ່ງ ແລະ ຖີ່ຖ້ວນ. ໃນຂະບວນການຄົ້ນຄວ້າ ໃຫ້ເຊື່ອມໂຍງເນື້ອໃນກົດລະບຽບພັກເຂົ້າກັບພຶດຕິກຳຕົວຈິງຂອງການເຄື່ອນໄຫວວຽກງານຢູ່ອົງຄະນະພັກຕົນ ແລະ ຮາກຖານຂອງຕົນ, ຊອກໃຫ້ເຫັນທັງດ້ານດີທີ່ຕ້ອງສືບຕໍ່ເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ຮັບການປັບປຸງແກ້ໄຂໃຫ້ທັນການ, ສ້າງຄວາມເປັນເຈົ້າການໃນການສົນທະນາ, ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ບົນຈິດໃຈສ້າງສັນ ແລະ ມີຄວາມເປັນເອກະພາບສູງ ຕໍ່ກັບບັນດາເນື້ອໃນທີ່ຍັງບໍ່ທັນຈະແຈ້ງ, ເພື່ອສ້າງຄວາມເຂົ້າໃຈຮ່ວມກັນຢ່າງເປັນເອກະພາບ. ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້, ບັນດາຄະນະພັກ, ເລຂາໜ່ວຍພັກ ຕ້ອງໄດ້ນຳເອົາເນື້ອໃນຈິດໃຈດັ່ງກ່າວ ໄປຜັນຂະຫຍາຍ ແລະ ຈັດຕັ້ງເຜີຍແຜ່ໃຫ້ແກ່ສະມາຊິກພາຍໃນພັກຮາກຖານຂອງຕົນຢ່າງທົ່ວເຖິງ, ພ້ອມທັງເປັນແຜນການເຄື່ອນໄຫວຕົວຈິງ ເພື່ອເຮັດໃຫ້ການຈັດຕັ້ງປະຕິບັດກົດລະບຽບຂອງພັກກາຍເປັນສະຕິຕື່ນຕົວ ແລະ ເປັນກິດຈະກຳປະຈຳວັນຂອງສະມາຊິກພັກທຸກໆສະຫາຍ. ທັງນີ້ເພື່ອຮັບປະກັນໃຫ້ກອງປະຊຸມໃນຄັ້ງນີ້ບັນລຸຄາດໝາຍ ແລະ ໄດ້ຮັບຜົນສຳເລັດຢ່າງຈົບງາມ. ເຊິ່ງວ່າໃນກອງປະຊຸມຄັ້ງນີ້ຍັງໄດ້ຮັບຟັງການຜ່ານກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ແລະ ກໍໄດ້ຜ່ານຄຳແນະນຳຂອງຄະນະຈັດຕັ້ງສູນກາງພັກ ກ່ຽວກັບການຈັດຕັ້ງປະຕິບັດກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ສະບັບເລກທີ 303/ຄຈສພ ລົງໃນວັນທີ 20 ພຶດສະພາ 2026 ອີກດ້ວຍ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງກອງປະຊຸມທີ່ສຳຄັນໃນການເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວໃນສະໄໝທີ ກັບວຽກງານດັ່ງກ່າວນີ້ ໃນວັນທີ 22 ກໍລະກົດ 2026 ທີ່ຜ່ານມາ ທີ່ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ກັບບັນດາປະເທດຄູ່ຮ່ວມເຈລະຈາອາຊຽນ ຈຳນວນ 11 ກອງປະຊຸມ ກໍຄື ກອງປະຊຸມລັດຖະມົນຕີຕ່າງປະເທດລະຫວ່າງອາຊຽນກັບອິນເດຍ, ການາດາ, ສ ອາເມລິກາ, ຣັດເຊຍ, ຈີນ, ສ ເກົາຫຼີ, ຍີ່ປຸ່ນ, ອົດສະຕາລີ, ນິວຊີແລນ, ອັງກິດ ແລະ ສະຫະພາບເອີຣົບ. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ-ອິນເດຍ ໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງການຈັດຕັ້ງປະຕິບັດ ແຜນປະຕິບັດງານອາຊຽນ-ອິນເດຍ ແຕ່ປີ 2021 ເຖິງປີ 2025. ອາຊຽນ ແລະ ອິນເດຍໄດ້ຢືນຢັນຄວາມໝາຍໝັ້ນ ທີ່ຈະຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ອິນເດຍສະບັບໃໝ່ ແຕ່ປີ 2026 ຈົນເຖິງປີ 2030 ໃຫ້ມີປະສິດທິພາບ. ສອງຝ່າຍຍິນດີຕໍ່ການກຳນົດເອົາປີ 2026 ເປັນປີການແຫ່ງການຮ່ວມມືທາງທະເລອາຊຽນ-ອິນເດຍ. ນອກນັ້ນ, ສອງຝ່າຍຍັງໄດ້ຊຸກຍູ້ການທົບທວນສັນຍາລັກ ຂໍອະໄພ ການທົບທວນສັນຍາການຄ້າເສລີອາຊຽນ-ອິນເດຍ ເພື່ອອຳນວຍຄວາມສະດວກໃຫ້ແກ່ການຄ້າການລົງທຶນ ແລະ ເພີ່ມທະວີຄວາມເຂັ້ມແຂງຂອງຕ່ອງໂສ້ການສະໜອງໃນພາກພື້ນ, ຊຸກຍູ້ການຮ່ວມມືດ້ານການຫັນເປັນດິຈິຕອນ, ການຮ່ວມມືດ້ານຄວາມປອດໄພທາງໄຊເບີ, ການຫັນປ່ຽນສູ່ພະລັງງານສະອາດ, ການຄຸ້ມຄອງໄພພິບັດ ແລະ ການສົ່ງເສີມການສຶກສາ, ລວມທັງຜ່ານທຶນການສຶກສາອາຊຽນ-ອິນເດຍ. ດ້ານກະສິກຳ, ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ-ຣັດເຊຍ ໄດ້ຊົມເຊີຍຄວາມຄືບໜ້າການພົວພັນຮ່ວມມືອາຊຽນ-ຣັດເຊຍໃນໄລຍະທີ່ຜ່ານມາ, ໂດຍສະເພາະກໍຄືຜົນສຳເລັດຂອງກອງປະຊຸມສຸດຍອດສະເຫຼີມສະຫຼອງການພົວພັນອາຊຽນ-ຣັດເຊຍ ຄົບຮອບ 35 ປີ. ກອງປະຊຸມເຫັນດີໃຫ້ມີການຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດເອກະສານຜົນກອງປະຊຸມສຸດຍອດດັ່ງກ່າວ, ເປັນຕົ້ນແມ່ນ ການຈັດຕັ້ງປະຕິບັດແຜນປະຕິບັດງານອາຊຽນ-ຣັດເຊຍ ແຕ່ປີ 2026 ຈົນເຖິງປີ 2030, ລວມທັງການຮ່ວມມືດ້ານເສດຖະກິດ, ດ້ານພະລັງງານ, ດ້ານວັດທະນະທຳ ແລະ ການຫັນມາສູ່ລະຫວ່າງປະຊາຊົນຂອງສອງພາກພື້ນ ແລະ ທັງກໍລະກົດ 2026 ນີ້ ໂດຍການເຂົ້າຮ່ວມເປັນປະທານຂອງທ່ານສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນ. ໃນພິທີ ທ່ານສະຫາຍ ພັນເອກ ວັນໄຊ ສິລິປັນຍາ ຫົວໜ້າຫ້ອງການຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນຜູ້ເກົ່າ ກໍໄດ້ລາຍງານນຳພາຊີ້ນຳການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງຕົນໃນໄລຍະທີ່ຜ່ານມາ. ພ້ອມນັ້ນກໍໄດ້ກ່າວມອບໜ້າທີ່ໃຫ້ແກ່ທ່ານສະຫາຍ ພັນເອກ ສິດ ພົມມະຂັນ ຫົວໜ້າຫ້ອງການຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນຜູ້ໃໝ່ ສືບຕໍ່ຮັບຜິດຊອບໜ້າທີ່ການເມືອງຂອງຕົນ, ນຳພາຊີ້ນຳຈັດຕັ້ງປະຕິບັດໃນຂົງເຂດວຽກງານຕ່າງໆ ທີ່ຂັ້ນເທິງມອບໝາຍໃຫ້ບັນລຸຕາມຄາດໝາຍທີ່ວາງໄວ້. ພ້ອມກັນນັ້ນ, ໃນພິທີກໍໄດ້ມີການເຊັນເປັນບົດບັນທຶກມອບຮັບໜ້າທີ່ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຢ່າງເປັນທາງການ. ເຊິ່ງວ່າໃນໂອກາດນີ້ ທ່ານສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານຄະນະກຳມະການປ້ອງກັນຊາດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວ ນຳພາຊີ້ນຳວຽກງານ ປກສ ປກສ ຂອງຫົວໜ້າຫ້ອງການຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນຜູ້ເກົ່າ ທີ່ໄດ້ຈັດຕັ້ງປະຕິບັດໜ້າທີ່ດ້ວຍຜົນສຳເລັດອັນສູງສົ່ງ ຕາມທີ່ພັກ ແລະ ລັດມອບໝາຍໃຫ້ໃນໄລຍະທີ່ຜ່ານມາ. ພ້ອມດຽວກັນນັ້ນ, ຍັງໄດ້ເນັ້ນໜັກໃຫ້ຜູ້ໄດ້ຮັບໜ້າທີ່ໃໝ່ນີ້ ຈົ່ງສືບຕໍ່ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນຕໍ່ສິດໜ້າທີ່, ພາລະບົດບາດຂອງວຽກງານ ປກສ ປກສ ໃຫ້ເລິກເຊິ່ງ, ຮັດແໜ້ນຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ປັບປຸງແບບແຜນວິທີການເຮັດວຽກໃຫ້ສອດຄ່ອງ, ໂດຍຍຶດໝັ້ນການນຳພາຂອງພັກ, ປະຕິບັດຕາມຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງໃຫ້ບຸກຄົນຮັບຜິດຊອບຢ່າງຈະແຈ້ງ. ການຮ່ວມມືປະສານງານດ້ານຕ່າງໆ ຕ້ອງລົງຕິດພັນກັບທຸກກຳລັງທີ່ກ່ຽວຂ້ອງ, ໄປພ້ອມກັບການລົງກໍ່ສ້າງຮາກຖານການເມືອງໃຫ້ເປັນປົກກະຕິ, ໂດຍປະສານສົມທົບກັບທາງຂັ້ນບ້ານ, ເຄື່ອນໄຫວຕິດຕາມສະພາບການ, ປັບປຸງຍົກລະດັບການແກ້ໄຂປາກົດການຫຍໍ້ທໍ້ຕ່າງໆ ຢ່າງມີແບບແຜນ, ມີວິທີການຢ່າງລະອຽດ, ທັນສະໄໝ, ວ່ອງໄວ, ເພື່ອຮັບປະກັນສະຖຽນລະພາບທາງດ້ານການເມືອງສັງຄົມ ມີຄວາມສະຫງົບປອດໄພໂດຍພື້ນຖານແບບ 100 ສ່ວນຮ້ອຍ. ແລະ ນີ້ກໍຖືໄດ້ວ່າເປັນພິທີມອບຮັບໜ້າທີ່ລະຫວ່າງຫົວໜ້າຫ້ອງການຄະນະກຳມະການ ປກສ ປກສ ນະຄອນຫຼວງວຽງຈັນ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ທີ່ໄດ້ຈັດຕັ້ງຂຶ້ນໃນວັນທີ 22 ກໍລະກົດ 2026 ທີ່ ເຊິ່ງວ່າໃນໂອກາດດັ່ງກ່າວນີ້ ກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ໃນນັ້ນ ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ກໍໄດ້ລາຍງານການຈັດຕັ້ງປະຕິບັດວຽກງານຂອງກອງດັ່ງກ່າວໃນໄລຍະທີ່ຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຜົນສຳເລັດ, ດ້ານດີ, ດ້ານອ່ອນ, ຂໍ້ຫຍຸ້ງຍາກ, ບັນຫາຄົງຄ້າງ. ໃນນັ້ນຜົນສຳເລັດດ້ານດີໃນໄລຍະ 2 ປີກວ່າຜ່ານມາ ສາມາດປະຕິບັດຄຳຕັດສິນສຳເລັດໄປ 907 ເລື່ອງ, ຄະດີແພ່ງ 747 ເລື່ອງ, ຄະດີອາຍາ 160 ເລື່ອງ ແລະ ອອກຄຳສັ່ງໂຈະການປະຕິບັດ 1639 ເລື່ອງ. ມອບຊັບສິນທີ່ສາມາດຕັດສິນຮິບເປັນຂອງລັດໃຫ້ຂະແໜງການເງິນໄດ້ຄື ປະເພດດິນເປົ່າວ່າງຈຳນວນ 12 ຕອນ, ທີ່ດິນພ້ອມເຮືອນເຈັດຕອນ, ເຮືອນພັກໜຶ່ງຫຼັງ ແລະ ອາຄານໂຮງງານ, ສາງເກັບມ້ຽນເຄື່ອງໜຶ່ງຫຼັງ, ລົດໃຫຍ່ 67 ຄັນ, ລົດຈັກສາມລໍ້ 171 ຄັນ, ເງິນຈຳນວນ 95 ຕື້ກວ່າກີບ, ເງິນບາດຈຳນວນ 21 ລ້ານກວ່າບາດ, ເງິນໂດລາສະຫະລັດຈຳນວນ 47 ພັນກວ່າໂດລາສະຫະລັດ ແລະ ອື່ນໆ. ນອກຈາກນີ້ຍັງໄດ້ມອບເງິນໃຫ້ແກ່ກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ ກະຊວງຍຸຕິທຳຈຳນວນ 10 ຕື້ກວ່າກີບ, ມອບເຂົ້າກອງທຶນຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນໄດ້ 4 ຕື້ກວ່າກີບ, ມອບໃຫ້ຄູ່ຄວາມຄະດີແພ່ງ ເງິນກີບຈຳນວນ 254 ຕື້ກວ່າກີບ, ເງິນບາດ 97 ລ້ານກວ່າບາດ, ເງິນໂດລາ 10 ລ້ານກວ່າໂດລາສະຫະລັດ, ມອບໃຫ້ຜູ້ເສຍຫາຍຄະດີອາຍາເງິນກີບຈຳນວນ 46 ຕື້ກວ່າກີບ, ເງິນບາດ 7 ລ້ານກວ່າບາດ, ເງິນໂດລາ 3 ລ້ານກວ່າໂດລາສະຫະລັດ. ເຖິງແມ່ນວ່າຈະມີຜົນສຳເລັດຫຼາຍດ້ານ, ແຕ່ການຈັດຕັ້ງປະຕິບັດຕົວຈິງຍັງພົບເຫັນອຸປະສັກຫຼາຍດ້ານ, ເປັນຕົ້ນກໍຄື ນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດຄຳຕັດສິນຂອງສານ ທີ່ມີໃນປັດຈຸບັນຍັງບໍ່ທັນພຽງພໍ ແລະ ສອດຄ່ອງກັບສະພາບເງື່ອນໄຂຕາມພາລະບົດບາດໃໝ່ ແລະ ເຫັນວ່າຍັງມີຄວາມຈຳເປັນຕ້ອງໄດ້ສ້າງໃໝ່ໃນລະບົບໃຫ້ລະອຽດກວ່າເກົ່າ. ສ່ວນລະບົບຂໍ້ມູນທີ່ມີໃນເມື່ອກ່ອນບໍ່ສາມາດນຳໃຊ້ໄດ້, ຈຶ່ງໄດ້ຈົດຂໍ້ມູນຄຳຕັດສິນຂອງສານເຂົ້າປຶ້ມຄືນໃໝ່ທັງໝົດ, ລວມທັງຄະດີຂອງຫ້າເມືອງທີ່ມາໂຮມຢູ່ກອງປະຕິບັດ, ເພື່ອແຍກຈັດສົ່ງສຳນວນໃຫ້ແຕ່ລະຂະແໜງສືບຕໍ່ປະຕິບັດຕາມພາລະບົດບາດ. ເຊິ່ງວ່າພ້ອມດຽວກັນນີ້ ຜູ້ຖືກປະຕິບັດຄຳຕັດສິນສານສ່ວນຫຼາຍບໍ່ເຂົ້າມາຕາມໝາຍຮຽກ, ເຮັດໃຫ້ການຈັດຕັ້ງປະຕິບັດບໍ່ເປັນໄປຕາມກຳນົດເວລານັ້ນເອງ.